ສະບາຍດີທ່ານຜູ້ຊົມທຸກຄົນ ເພາະວ່າບໍ່ເຫັນກັນສອງສາມມື້ ໜວດໃຈຍາວຂຶ້ນເລີຍແມ່ນບໍ່? ທີ່ຈິງມື້ນີ້ບໍ່ໄດ້ຄິດວ່າຊິມາຖ່າຍຄລິບຫຍັງເລີຍເດ້ ເພາະວ່າຫາກໍໄປຍ່າງເລາະຕະຫຼາດເຈເຈກຣີນມາຫັ້ນນະ ແລ້ວວັນນີ້ກຳລັງຊິກັບບ້ານ ກໍເລີຍຄິດເຫັນຄອມເມັນຄົນໜຶ່ງທີ່ຄອມເມັນບອກວ່າ ເອີຍ ຢາກໃຫ້ຣີວິວໃນການອີ່ຫຍັງເກາະ ຂີ່ລົດໄຟໃຕ້ດິນ ຫຼືວ່າຂີ່ລົດໄຟຟ້ານະ ໃຫ້ເບິ່ງ. ຊາຍກໍເລີຍຄິດວ່າ ເອະ ໃນເມື່ອທີ່ວ່າຊິກັບບ້ານແລ້ວນະ ກໍເລີຍຄິດວ່າດຽວລອງຂີ່ລົດໄຟໄຟຟ້າໃຕ້ດິນໃຫ້ເບິ່ງ ໃຫ້ທ່ານຜູ້ຊົມເບິ່ງເນາະ ວ່າເປັນຈັ່ງໃດວິທີ. ຕອນນີ້ແມ່ນຢູ່ໃນລົດໄຟຟ້າໃຕ້ດິນນະ MRT ສະຖານີກຳແພງເພັດ. ເຫັນບໍ່? ໂອ້ Hey, nigga, look. We gon' get one in. Pause. Let's not do this back and forth shit no more. I think we know what's up, you know? ໂອ້ຍ ນີ້ ຊິບອກເລີຍວ່າການຂີ່ລົດໄຟຟ້ານີ້ມັນບໍ່ໄດ້ຍາກນະ. ຕອນນີ້ແມ່ນຊາຍຢູ່ສະຖານີກຳແພງເພັດ ດຽວຊິໃຫ້ເບິ່ງກ່ອນ ເຫັນບໍ່? ລົດໄຟຟ້າມັນຊິມີແບ່ງເປັນສາຍເດ້ ມີສາຍສີມ່ວງ ສາຍສີແດງ ຕົວນີ້ເປັນສາຍໃໝ່ຕິ ສາຍສີແດງນີ້ ສາຍສີແດງ ອັນນີ້ແມ່ນສາຍສີຟ້າຫັ້ນນະ. ຂອງຊາຍຂີ່ນີ້ແມ່ນຂີ່ MRT ຫັ້ນນະ ເປັນສາຍສີຟ້ານີ້ແຫຼະ ເຫັນບໍ່? ສາຍສີຟ້ານີ້ເຫັນບໍ່? ນີ້ແຫຼະ ມັນກໍຊິແບ່ງເປັນສາຍ ສາຍສີຂຽວແຕ່ລະສາຍຊີ້ນະ. ອັນນີ້ເປັນ Airport Link ອັນນີ້ທີ່ມາຈາກສະໜາມບິນສຸວັນນະພູມຫັ້ນນະ. ເຫັນບໍ່? ຕອນນີ້ແມ່ນຊາຍຢູ່ໃສວະ? ກຳແພງເພັດ ນີ້ໆ ຊາຍຢູ່ກຳແພງເພັດ ເຫັນບໍ່? ຊາຍກຳລັງຊິໄປເຕົາປູນຕອນນີ້ ຊາຍຊິໄປສະຖານີເຕົາປູນຫັ້ນນະ ອີກປະມານສອງສາມສະຖານີນີ້ແຫຼະ. ກໍເລີຍຄິດວ່າ ໂອເຄ ດຽວມາຣີວິວໃຫ້ເບິ່ງກັນເນາະ ວ່າເປັນຈັ່ງໃດ. ແຕ່ວ່າກ່ອນທີ່ເຮົາຈະໄປ ເຮົາກໍຕ້ອງມາເບິ່ງກ່ອນເນາະ ວ່າທ່ານຜູ້ຊົມນີ້ຢູ່ສະຖານີໃດຫັ້ນນະ ແລ້ວກໍກຳລັງຊິໄປໃສ ກໍຕ້ອງມາເບິ່ງຕາມນີ້ກ່ອນ. ໄປ ລົງໄປຊື້ປີ້ກ່ອນ ປີ້ລົດໄຟ. ລົງມາລະ. ຂໍ້ດີຂອງ MRT ນີ້ແມ່ນ ມັນຊິໃຫ້ເຮົານະ ສາມາດຊື້ປີ້ໂດຍສານໂດຍເຮົາເອງກໍໄດ້ ຫຼືວ່າເຮົາຊິໄປຊື້ນຳເຄົາເຕີກໍໄດ້ ແຕ່ມັນສະດວກສະບາຍຍ້ອນທີ່ວ່າເຮົາສາມາດຊື້ດ້ວຍຕົວເຮົາເອງນີ້ແຫຼະ. ໃສ່ລະ ໂອເຄ ໂອເຄ ນີ້ເຫັນບໍ່? ຕອນນີ້ແມ່ນຊາຍຢູ່ສະຖານີກຳແພງເພັດ ຊາຍຈະໄປເຕົາປູນ 19 ບາດ. ຕອນນີ້ມັນມີແຕ່ແບັງຮ້ອຍໃບດຽວ ເບິດໂຕ. ນີ້ ມາເບິ່ງເລີຍວິທີໃນການໄປ ເຮົາກະຄລິກກ່ອນ. ອັນນີ້ເປັນສະເພາະ MRT ເນາະ ເຫັນບໍ່? ກຳແພງເພັດຢູ່ນີ້ເນາະ ເຮົາຊິໄປເຕົາປູນ ເຕົາປູນນີ້ເປັນສາຍສີມ່ວງ ເຮົາກໍຄລິກອອກກ່ອນ ສາຍສີມ່ວງປຶບ ເຫັນບໍ່? ເຕົາປູນ ເອີຍ ຊິໄປວົງສະຫວັນເລີຍຊະ ໄປວົງສະຫວັນດີກວ່າ 25 ບາດ ເຫັນບໍ່? ຫຼັງຈາກທີ່ວ່າຄລິກຮຽບຮ້ອຍປຶບເນາະ ເຮົາກໍເອົາເງິນເນີ້ຍສອດເຂົ້າໄປ ປຶບ ເຫັນບໍ່? ໂອເຄ ຄັນມັນຜ່ານມັນກໍໄດ້ ຄັນມັນບໍ່ຜ່ານ ເງິນມັນກໍຊິອອກມາຄືນ. ເຫັນບໍ່? ຮຽບຮ້ອຍລະ ຕອນນີ້ໄດ້ໄປຮຽບຮ້ອຍລະ. ນີ້ ອັນນີ້ເປັນທິກເກັດ ໄດ້ຍິນສຽງບໍ່? ຕອກແຕກ ຕອກແຕກ ຫຼຽນເດ້ ບໍ່ເປັນຫຍັງ ເອົາຫຼຽນມາບັກຫຼາຍ. ໂອເຄ ຫຼັງຈາກທີ່ວ່າໄດ້ຮຽບຮ້ອຍແລ້ວ ເຫັນບໍ່? ເຮົາກໍຊິມາແຕະ ແປະ ຫຼັງຈາກນັ້ນເຮົາກໍຍ່າງໄປຂຶ້ນລົດໄຟ ທ່າລົດໄຟກ່ອນ. ຄິດວ່າຈັກໜ້ອຍກໍມາລະ ມັນບໍ່ດົນດອກ. ທົດສອບໄຮເປີສະມູດຂອງກ້ອງ ມັນສັ່ນບໍ່? ທົດສອບ. ໂອເຄ ນີ້ໆໆ ລົງມາແລ້ວ ມັນຊິມີສະຖານີ ເຫັນບໍ່? ອັນນີ້ໄປຫົວລຳໂພງ ອັນນີ້ໄປເຕົາປູນ ແຕ່ວ່າຊາຍຊິໄປ ຊາຍໄປເຕົາປູນ. ຕອນນີ້ຖ້າລົດກ່ອນ ລົດກຳລັງມາ. ເຫັນບໍ່? ລົດໄຟກຳລັງມາລະ ເຫັນບໍ່? ວ້າວ ນີ້ ຫຼັງຈາກມາລະ ເຮົາກໍຂຶ້ນໄປເລີຍ. ໄປ ຂຶ້ນໄປ. ສະຖານີຕໍ່ໄປ ສະຖານີບາງຊື່. Next station ບາງຊື່. ຫາກໍຮອດສະຖານີເຕົາປູນ ແຕ່ວ່າສະຖານີທີ່ຊາຍຈະໄປ ແມ່ນຊາຍຊິໄປສະຖານີວົງສະຫວັນນະ ກໍຕ້ອງໄປປ່ຽນສະຖານີ ປ່ຽນຈາກລົດໄຟສາຍສີຟ້າເປັນສາຍສີມ່ວງ ເຫັນບໍ່? ຕົວນີ້ເປັນສາຍສີຟ້າ ມັນຊິມາຮອດແຕ່ເຕົາປູນ ເຫັນບໍ່? ພໍສາຍ 5 ກໍອອກຈາກກຳແພງເພັດນີ້ນະ ແລ້ວກໍມາເຕົາປູນ. ຕອນນີ້ມັນຊິໄປສາຍສີມ່ວງນີ້ ເຫັນບໍ່? ມັນກໍຊິມີບອກ ເຮົາກໍໜ້າຈະຂຶ້ນໄປຊັ້ນ 2 ຊັ້ນ 3 ນີ້ແຫຼະ. ດຽວກໍເບິ່ງປ້າຍເອົາ ແລ້ວກໍໄປເຕົາປູນຕໍ່ ເອີຍ ແລ້ວກໍໄປວົງສະຫວ່າງຕໍ່. ໄປ ນີ້ໆ ທາງຂຶ້ນ ທາງຂຶ້ນ ທາງຂຶ້ນ. ວ້າວ ມັນບໍ່ມີຂັ້ນໄດເລື່ອນ ມີແຕ່ຍ່າງເອົາ ເຫັນບໍ່? ໂອ້ໂຫ. Run. ເຫັນບໍ່? ອັນນີ້ກໍຈະເປັນບັນຍາກາດໃນການຢືນຖ້າລົດໄຟ ເປັນບັນຍາກາດໃນການຢືນຖ້າລົດໄຟ. ເອົາຖ້າໄປກ່ອນ. ຮອດລະ ຮອດສະຖານີວົງສະຫວ່າງລະ. ກໍຄືບ່ອນທີ່ຊາຍຊິລົງນີ້ແຫຼະ ບ່ອນນີ້ແຫຼະ. ເປັນຈັ່ງໃດ ຂີ່ລົດໄຟ ຍາກບໍ່? ບໍ່ໄດ້ຍາກເລີຍແມ່ນບໍ່? ຄັນຜູ້ໃດມາບໍ່ເຄີຍຂີ່ກໍມາລອງໃຊ້ບໍລິການເບິ່ງຊີ້ນະ. ດຽວມື້ໜ້າຄັນຊາຍນັ່ງ BTS ນະ ຊາຍກໍຊິສາທິດໃຫ້ເບິ່ງກ່ອນວ່າເປັນຈັ່ງໃດ. ມັນກໍບໍ່ໄດ້ແຕກຕ່າງຫຍັງກັນດອກລະຫວ່າງ BTS ກັບ MRT ນະ ບໍ່ໄດ້ແຕກຕ່າງຫຍັງກັນເນາະ. ມື້ນີ້ກໍຄິດວ່າຄືຊິຂໍລາໄປກ່ອນ. ຄັນມັກກໍກົດໄລ ຄັນໃຊ່ກໍກົດໄລ ກົດແຊໃຫ້ແດ່ເນາະ ຝາກກົດ Subscribe ໃຫ້ນຳ. ບາຍບາຍ. ລືມບອກວ່າຕອນເຮົາຊິອອກໄປນະ ໝາຍເຖິງຄັນເຮົາມາຮອດສະຖານີທີ່ເຮົາຈະລົງແລ້ວ ໄອ້ທິກເກັດຕົວນີ້ ປີ້ຕົວນີ້ ເຮົາຕ້ອງໄດ້ສຽບລົງຄືນ ແລ້ວມັນຈະຫາຍໄປເລີຍ ມັນຈະເບິດໂຄຕ້າລະ. ເຫັນບໍ່? ງ່າຍໆນະ ເບິດລະ. ບາຍບາຍ. What it is, we handle that. I'm about my shit, I do my shit for real. Believe that. Steady hollering that you really real, but you really fake. You hang with a bunch of rats.